ກໍຄືທີມໃຫຍ່ນີ້ເປັນທີມ ຄັນຊິບໍ່ເອີ່ຍຊື່ເພິ່ນກໍບໍ່ໄດ້ ຕ້ອງອັນເຊີນເພິ່ນມານຳ ຫຼວງພໍ່ໂພນສະເມັດ ຜູ້ເພິ່ນ ແລ້ວກະຜູ້ທີ່ເພິ່ນເປັນເກຈິອາຈານໃຫ້ຟັງທັງພີ້ ແລະ ໂດຍສະເພາະຄູ່ບຸນຄູ່ບາລະມີ ເທບເທວາ ຜູ້ຢູ່ຝັ່ງທາງເຂດຂອງເຮົາ ຈາກຍອດເຂົາ ຍອດພູເຂົາຄວາຍ ເຂດພະລິດສີ ເພິ່ນກໍມາທີ່ນີ້ ແລະ ໄດ້ທຳພິທີອັນເຊີນ ດ້ວຍນີ້ ພໍ່ຄູບຸນຊົງ ນາຄະລາດ ຫຼັງຈາກທຳພິທີຕົງນີ້ແລ້ວ ກໍໄດ້ເບີກເນດ ພໍ່ຄູບຸນຊົງ ນາຄະລາດ ແມ່ຍ່ານາງມະນີ ສີຕັນຕາ ຊຶ່ງເພິ່ນເປັນຄູ່ບຸນຄູ່ບາລະມີຂອງທ່ານເຈົ້າອາວາດ ເພິ່ນໄດ້ເຂົ້າເຖິງ ເພິ່ນໄດ້ສຳຜັດເຖິງ ເອົາ ຈົກອອກມາແລ້ວບໍ່? ຈົກອອກມາແລ້ວບໍ່? ຜູ້ລະໄປເລີຍ ນ້ອຍໄປໃຫຍ່ກໍຕາມແຕ່ຊິຈົກ ກໍຄືເພິ່ນເປັນມະຫາລານີ ເພິ່ນກໍຈົກໃບໃຫຍ່ ເພິ່ນເປັນມະຫາລານີ ນ້ອຍລົງມາເພິ່ນກໍຈົກໃບນ້ອຍ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ສ່ວນຕົວ ຈິດອະທິຖານເດີ ອະທິຖານເພື່ອຄວາມຖືວ່າຄຳພິທີ ຖວາຍເຄື່ອງສະເຫວີຍແລ້ວເດີ ກໍບໍ່ຕ້ອງເດີນຳ ສັນຍານບໍ່ປານໃດເດີ. ເສ ເສ ວັນນີ້ເປັນວັນດີ ວັນດີເຕນະມຸດຕະໂສ ມະຫິດທິເລີກ ມະຫິດທິໄຊ ໂອ້ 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 ມື້ນີ້ເປັນມື້ເສົາວັນດີ ວັນດີທີມະຫາເລີກ ຂ້າພະເຈົ້າທັງຫຼາຍ ໂອ້ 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 ໄດ້ຕົກແຕ່ງແປງບາຍສີ ນຳຜົນລະໝາກລາກໄມ້ເນ ຂອງຖວາຍ ພັນນາຄີລີສັບພະສິ່ງທັງຫຼາຍ ບໍ່ວ່າຊິເປັນກ້ວຍອ້ອຍ ໝາກພ້າວ ໝາກຕານ ຂະໜົມຕົ້ມໝົກທັງຫຼາຍນີ້ ສັບພະສິ່ງນານາ ໄດ້ນ້ອມນຳມາ ເລ ຍໍນ້ອມຖວາຍເປັນເຄື່ອງສັກກາລະບູຊາ ຖວາຍເປັນພຸດທະບູຊາແຫ່ງອົງສຳມາສຳພະພຸດທະເຈົ້າ ນ້ອມນຳເຂົ້າຊຶ່ງພະທຳ ນຳໃສ່ອົງພະສົງ ອົງເອກສັບພັນຍຸດຕະຍານເຈົ້າ ນ້ອມເປັນເຄື່ອງສັກກາລະບູຊາ ຖວາຍແດ່ຄູບາອາຈານເຈົ້າ ເນົາຢ່າງເມືອງໄຊບູລີແຫ່ງນີ້